ສະບາຍດີ ສະບາຍດີ. ມື້ນີ້ເຮົາມາລອງເປັນຄູ່ 5 ນາທີເນາະ, ເອີ້ນວ່າຄູ່ 5 ນາທີ. ເຮົາກໍຊິໃຊ້ເວລາກັນ 5 ນາທີ. ແນວໃດບ້ານເຮົາກໍຊິ ແນວໃດກໍຊິຫຼິ້ນຕິກຕັອກ ກໍຂໍໃຫ້ຫຼິ້ນຕິກຕັອກ ໃຫ້ມີຄວາມຮູ້ເນາະ ສຳລັບເດັກໜຸ່ມເດັກນ້ອຍແຖວບ້ານເຮົາ. ມື້ນີ້ເຮົາຊິມາລອງຮຽນພາສາຮອນແລນ ຫຼືວ່າພາສາດັດ. ມັນກໍເປັນພາສາໜຶ່ງທີ່ມີຄວາມສຳຄັນຢູ່ ຄ້າຍໆກັບພາສາອັງກິດ ສຳລັບເດັກນ້ອຍເດີ. ພໍມາຝຶກພາສາ 5 ນາທີນຳກັນ ເພາະເຮົາເຊື່ອວ່າການຮຽນຮູ້ຊິເຮັດເຮົາມີປີກບິນ ຢາກບິນໄປໃສກໍໄດ້ເນາະ. ລູກຫຼານຄົນຫຼົງຄົນລາວມາເບິ່ງນຳກັນເດີ ຈາກຄູສາລະວັນ ຄູ່ 5 ນາທີ ລອງເບິ່ງ. ມາເບິ່ງ ຍົກຕົວຢ່າງເບິ່ງນະ. ມື້ນີ້ກໍຊື້ປຶ້ມມາ ປຶ້ມສຳລັບໃຫ້ນ້ອງໆມາເບິ່ງຮຽນຮູ້ນຳກັນເບິ່ງເດີ. ອັນນີ້ບ້ານເຮົາເອີ້ນແມ່ນຫຍັງ? ລອງມາເບິ່ງ ບ້ານເຮົາເອີ້ນ